ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກ້ອຍນົກເດີພໍ່ແມ່ພີ່ນ້ອງ ກ້ອຍນົກເດີພໍ່ແມ່ພີ່ນ້ອງ ກ້ອຍນົກຖ້າເມຍ ເມຍໄປການຄົນດຽວມື້ນີ້ ຂ້ານ້ອຍຢູ່ເຮືອນ ເບີດເດ ເຮັດກິນຖ້າເມຍ ກ້ອຍນົກກ້ອຍໜູພໍ່ແມ່ພີ່ນ້ອງເອີຍ. ຊອຍຜັກຫອມກ່ອນ ໃສ່ກ້ອຍນົກກໍບໍ່ມີຫຍັງຫຼາຍດອກພໍ່ແມ່ພີ່ນ້ອງ ກໍໃສ່ເຂົ້າຂົ້ວ ໝາກພິກ ປາແດກ ແປ້ງນົວ ພໍ່ແມ່ພີ່ນ້ອງ. ບາດນີ້ກໍຊິຊອຍຜັກຫອມໃສ່ລະບາດນີ້. ໃສ່ນ້ຳປານິດໜຶ່ງ ພໍ່ແມ່ພີ່ນ້ອງຄືຊິບໍ່ເຫັນເນາະ ມັນເລິກເນາະ. ເບິ່ງ ປ່ຽນຊາມໃໝ່ກ່ອນ. ປ່ຽນຕົວນີ້ໃສ່ເດີ. ໜ້າຕາພໍ່ແມ່ພີ່ນ້ອງ ຂ້ານ້ອຍໃສ່ຫົວຂ່ານຳເດີພໍ່ແມ່ພີ່ນ້ອງ ຜັກມຸ່ນໆ ຫົວຂ່າ ແລ້ວກໍມາໂຮຍໃສ່ ບໍ່ຕ້ອງຕຳ ຊອຍໆໆ ແລ້ວກໍມາຜັກ ເພາະວ່າເຮົາໄດ້ຫຍ້ຳ ມັນຊິມີກິ່ນຫອມນຳພໍ່ແມ່ພີ່ນ້ອງ. ຖ່າຍຄລິບຄົນດຽວເລີຍມື້ນີ້ ມື້ນີ້ເມຍໄປການ ເຮັດກິນຄົນດຽວ. ແຊບພໍ່ແມ່ພີ່ນ້ອງ. ຊອຍຜັກຫອມມັນ. ໂອ້ ຝົນຕົກເບິດມື້ພໍ່ແມ່ພີ່ນ້ອງມື້ນີ້ ມື້ເບີດເດ ຜູ້ກຸ້ມຊຸ່ມເຢັນ. ແມ່ກໍລະວັງເດີ ຢ່າອອກໄປນອກເດີ ມື້ນີ້ຢູ່ເຮືອນຄົນດຽວ ກໍລັກອອກໄປຢູ່ໄດ໋ພໍ່ແມ່ພີ່ນ້ອງ ອອກໄປຖ່າຍໃຫ້ອາກາດ ໃຫ້ພໍ່ແມ່ພີ່ນ້ອງເບິ່ງ ມືດຝົນ ຝົນຕົກ. ເມຍກໍຄິດເປັນຫ່ວງ ຕອນນັ້ນກໍເປັນເທື່ອໜຶ່ງພໍ່ແມ່ພີ່ນ້ອງ ມັນໂຫຼນະ ຂ້ານ້ອຍບໍ່ໄດ້ກິນເຂົ້ານະ ອອກໄປເຮັດວຽກ ໂອ້ ມື່ນຫູຫຼາຍຕາ ແລ່ນເຂົ້າມາໃນເຮືອນ ແລ່ນເຂົ້າມາຮອດເຮືອນ ໄປໃສບໍ່ໄດ້ ມັນຢືນຢູ່ກັບເກົ່າ ເມຍເອົາເຂົ້າມາໃຫ້ກິນ ເຂົ້ານີ້ຕ້ອງອົມໃສ່ນ້ຳກ່ອນໄດ໋ພໍ່ແມ່ພີ່ນ້ອງ ອົມໃສ່ນ້ຳ ແລ້ວກໍເອົານ້ຳອົມໃສ່ ແລ້ວກໍມັນເປື່ອຍຄ່ອຍກືນລົງໄດ໋ ປານພຸ້ນໄດ໋ພໍ່ແມ່ພີ່ນ້ອງ ກໍຊິຢ້ານຫັ້ນນະ. ເປັນອັນນີ້ ໂອ້ຍ ລະມັດລະວັງສຸດໆ ພໍ່ແມ່ພີ່ນ້ອງ ອັນຕະລາຍ. ຄືຂ້ານ້ອຍເວົ້າລະ ໃຜເປັນກໍຢ່າລືມແນວຂົມ ກິນແນວຂົມແລ້ວມັນດີ ພໍ່ແມ່ພີ່ນ້ອງ. ຂ້ານ້ອຍກໍຢູ່ນຳອັນນີ້ແຫຼະ ຕົ້ມນ້ຳເຄືອເຂົ້າຫໍ່ຂົມໆກິນ ກັບໝາກນາວສີກໍດີເດີພໍ່ແມ່ພີ່ນ້ອງເດີ. ເປືອກມັນຫາມາລອກ ເອົາເປືອກມັນມາຕົ້ມ ຕົ້ມໃຫ້ກິນ ບໍ່ໃຫ້ກິນຫຼາຍດອກພໍ່ແມ່ພີ່ນ້ອງ ສອງກືນ ພໍ ເວລາເຮົາຊິນອນກໍກິນ ຕື່ນເຊົ້າມາເຮົາກໍກິນຫັ້ນນະ. ໝໍກໍເຊົາໄປແລ້ວເດ້ ພໍ່ແມ່ພີ່ນ້ອງ ເກືອບຊິເຂົ້າປີແລ້ວບໍ່ໄດ້ໄປໝໍ ເພາະມັນໂອເຄ ມັນບໍ່ຄ່ອຍເປັນຫຍັງແລ້ວດຽວນີ້. ເມຍກໍເປັນຫ່ວງ ຢູ່ເຮືອນຜູ້ດຽວກໍເປັນຫ່ວງແດ່ ລາວກໍ ຂ້ານ້ອຍລາວໄປການກໍເປັນຫ່ວງຄືກັນ ສູ້ຄົນສູ້ເປັນ ພໍ່ແມ່ພີ່ນ້ອງ. ລາວກໍເປັນເລືອດແຂງເລືອດໜຽວຫັ້ນນະ ລາວບໍ່ໄດ້ເປັນເບົາຫວານດອກ ມັນເປັນອັນຄວາມດັນມັນຈະໂລຫັ້ນນະ. ລາວກໍບໍ່ໄດ້ກິນຫືດກິນຢາດອກ ກິນຄືຂ້ານ້ອຍເວົ້າແຫຼະ ກິນນຳກັນນີ້ແຫຼະ ອັນນ້ຳເຄືອເຂົ້າຫໍ່ບໍ່ ນ້ຳຂີງບໍ່ຫັ້ນນະ ກໍຢູ່ນຳໄດ້ສ່ຳນັ້ນແຫຼະຄູ່ມື້ນີ້. ຕາຫັ້ນນະ ເຫັນເຮົາບໍ່ກິນແນວຫວານຫັ້ນນະ ເຫັນເຮົາກິນນ້ຳເຄືອເຂົ້າຫໍ່ນີ້ ຕາຊິແຈ້ງ ພໍ່ແມ່ພີ່ນ້ອງ ບໍ່ຈຳເປັນຊິໃສ່ແວ່ນຕາ. ຂ້ານ້ອຍກໍບໍ່ໄດ້ໃສ່ແວ່ນຕາເດ້ ຂັບລົດຂັບລາງບໍ່ໄດ້ໃສ່. ເຫັນເຮົາກິນໄປແລ້ວກະມັນແຈ້ງນະ ເຮົາກໍເຊົາກິນ ພໍ່ແມ່ພີ່ນ້ອງ. ເຫັນມັນຍັງມົວຢູ່ກໍກິນ ກິນໄປຈົນເທົ່າຕາແຈ້ງແລ້ວກໍເຊົາກິນ. ບໍ່ແມ່ນໃຫ້ກິນອັນນັ້ນໄດ້ ເຄືອຫໍ່ນະ ບໍ່ໃຫ້ກິນ ບໍ່ໃຫ້ກິນ. ຖ້າມັນເຊົາແລ້ວບໍ່ໃຫ້ກິນ ພໍ່ແມ່ພີ່ນ້ອງ. ເຫັນມັນມົວແລ້ວເຮົາຍັງກິນຫັ້ນນະ. ເບິ່ງດູໜ້າຕາພໍ່ແມ່ພີ່ນ້ອງ ເປັນຕາແຊບບໍ່? ກ້ອຍນົກພໍ່ແມ່ພີ່ນ້ອງ ນົກທີ່ເຂົາຂາຍນະ ແຕະໜຶ່ງມັນມີຫົກໂຕນະ ຊື້ມາໄວ້ດົນເຕີບແລ້ວ ໄປຄົ້ນເຫັນໃນຕູ້ເຢັນ ໂອ້ ເອົາມາກ້ອຍຖ້າແມ່ຕູ້ນີ້ກ່ອນວ່າ. ລາວກິນກ້ອຍນົກຕັ້ງແຕ່ດົນແລ້ວ ບໍ່ໄດ້ເຮັດປັນລາວກິນ. ແຊບພໍ່ແມ່ພີ່ນ້ອງ. ໃສ່ເບິດແຊບຫອມ ກິນຕາມຜັກ. ເວົ້າຜິດເວົ້າພາດຂໍໂທດເດີ FC. ເວົ້າບໍ່ມ່ວນບໍ່ຫຍັງ ຂໍໂທດຂໍອະໄພໃນທີ່ນີ້ແຫຼະ ພໍ່ແມ່ພີ່ນ້ອງ. ກະເວົ້າກະຈົກກະເຈັກຄືແບບນີ້ແຫຼະ ເວົ້າກ້ຽງບໍ່ເປັນ ພໍ່ແມ່ພີ່ນ້ອງ. ຊິສະພາຍເມຍເດ້ນີ້ ກ້ອຍນົກຖ້າເພິ່ນນີ້ ເພິ່ນຢາກຕັ້ງແຕ່ດົນແລ້ວ ບໍ່ໄດ້ເຮັດປັນກິນຈັກເທື່ອ. ມື້ນີ້ເບີດເດຈັດໃຫ້ເສຍ. ມາຊີມເບິ່ງອີກກ່ອນ. ມັນຊິມີລົດຫອມ ພໍ່ແມ່ພີ່ນ້ອງ ເຂົາລາບໃສ່ອັນຫົວຂ່ານະ ເອົາມາຜັກໝຸ່ນກໍມາໂຮຍໃສ່ ຫອມ. ໂຕແຊບອີກແລ້ວ ພໍ່ແມ່ພີ່ນ້ອງ ມື້ນີ້ເບິ່ງຊີມເບິ່ງອີກກ່ອນ. ແຊບພໍ່ແມ່ພີ່ນ້ອງ. ໂອເຄເດີ ພໍ່ແມ່ພີ່ນ້ອງ ຕິດຕາມ FC ທຸກທົ່ວໜ້າແຫຼະເນາະ ທົ່ວມຸມໂລກນະ ຢູ່ດີມີແຮງນຳກັນເບິດສູ່ຜູ້ສູ່ຄົນ. ບໍ່ວ່າຢູ່ໃສມຸມໃດແຈໃດເນາະ ໄປໃສກໍໃຫ້ຕະຫຼອດປອດໄພເດີ ລູກຫຼານຄືກັນ ລຸ້ນອາວຸໂສເພິ່ນກໍຄືກັນ ນັ່ງເບິ່ງລູກເບິ່ງຫຼານ ຄອຍນົກຄອຍໜູ ປັນກິນ ພໍ່ແມ່ພີ່ນ້ອງ ກິນໃກ້ກັນກໍມາກິນນຳກັນກໍໄດ້ ພໍ່ແມ່ພີ່ນ້ອງ ບໍ່ໄດ້ຂີ້ຖີ່ຂີ້ຕັງ ຜັກຫອມຜັກແຮມ ກິນມາຮອດເຮືອນໃຫ້ຟຣີເບິດ ແມ່ນຫຍັງທຸກຢ່າງບໍ່ຂາຍອີກ. ໂອເຄ ພໍ່ແມ່ພີ່ນ້ອງ ຕິດຕາມ ຂໍຂອບອົກຂອບໃຈ ບາຍບາຍ.